ຈະເລີນສຸກ ຈະເລີນພອນ ອອກຕົນຍາດໂຍມທັງຫຼາຍ. ມື້ນີ້ຂ້ານ້ອຍອັດຕະມາພາບ ພະອາຈານບຸນເກີດ ພິກຂະຍັດໂຕ ກະໄດ້ນຳພານ້ອງສາມະເນນ ຫຼືວ່າພໍ່ອອກນ້ອຍ ມາອະນາໄມຫ້ອງ ຫ້ອງພັກຫ້ອງເຊົາເນາະ ເພື່ອຕ້ອນຮັບແຂກ ຫຼືວ່າຕ້ອນຮັບພໍ່ແມ່ຄູບາອາຈານ ທີ່ເພິ່ນໄດ້ມາຢ້ຽມຍ່າປູ່ທີ່ປ່ວຍຕິດຕຽງມາຫຼາຍເດືອນແລ້ວ ບໍ່ໄດ້ສັນເຂົ້າ ເພື່ອທຳຄວາມສະອາດ ຕ້ອນຮັບພໍ່ແມ່ຄູບາອາຈານທີ່ມາຢ້ຽມຍ່າປູ່. ຜູ້ໃດເລື່ອນມາເຫັນຄລິບນີ້ ຂໍຈົ່ງມີແຕ່ຄວາມສຸກ ຄວາມຈະເລີນ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ຫາຍພະຍາດໂລຄາ ປາດຖະໜາສິ່ງໃດຂໍໃຫ້ໄປດີຊອບ ປະກອບດ້ວຍສິນດ້ວຍທຳ.